ບັນຫາທີສອງນີ້ ຫາງສຽງຂອງສັງຄົມຍັງຈົ່ມກັບເຈົ້າໜ້າທີ່ແຕ່ເຮົານີ້ ໃນການບໍລິຫານຮັບໃຊ້ປະຊາຊົນນີ້ ຍັງບໍ່ທັນວ່າເປັນຕຳຫຼວດຂອງປະຊາຊົນ. ທຸກສິ່ງທຸກຢ່າງແລະ ແມ່ນຖືວ່າປະຊາຊົນຜິດໜ້ອຍໜຶ່ງ ກໍແມ່ນມີແຕ່ອາໄສໃນການປັບໃໝ ບໍ່ມີການສຶກສາອົບຮົມ ເຂົາເວົ້ານັ້ນນະ ນັບທັງການກວດກາເອກະສານຕ່າງໆ ປັບໃໝໃສ່ໂທດ ແລ້ວບໍ່ມີວ່າ ໂອ້ ດຽວນີ້ນີ້ ພໍ່ເປັນພໍ່ ຫຼືເປັນແມ່ນີ້ນີ້ ເຈົ້າຢູ່ບ້ານນອກບ້ານນາມານີ້ນີ້ ມັນຕ້ອງມີເອກະສານບໍ່ ເວົ້າເລື່ອງແລ່ນລົດແລ່ນລາງບໍ່ ຫຼືວ່າຜິດກົດຈະລາຈອນອັນນັ້ນອັນນີ້ຫັ້ນນະ ແລ້ວແມ່ນເຂົາເຈົ້າກໍສົ່ງຂ່າວວ່າ ມີແຕ່ປັບໃໝເທົ່ານັ້ນ ບໍ່ມີການສຶກສາອົບຮົມ. ປັບໃໝນີ້ກໍທຳອິດກໍເວົ້າຫຼາຍ ແລ້ວກໍຫຼຸດລົງ ຫຼຸດລົງ ຈົນເຮີໄດ້ນະ ມັນເປັນແນວນັ້ນນະ. ອັນນີ້ຍັງມີຫາງສຽງຂອງສັງຄົມ. ຈັ່ງຊັ້ນແນວນີ້ກໍຢາກສະເໜີໃຫ້ທາງອົງການໄອຍະການນີ້ ຕ້ອງໄດ້ຕິດຕາມກວດກາ ເພາະວ່າສິດໜ້າທີ່ຂອງເຈົ້າໄອຍະການນີ້ ຕ້ອງໄດ້ຕິດຕາມກວດກາເຈົ້າໜ້າທີ່ໃນການປະຕິບັດພາລະບົດບາດສິດໜ້າທີ່. ອັນນີ້ມັນຖືວ່າມັນບໍ່ແມ່ນວ່າອັນນັ້ນ ອັນນີ້ມັນຢູ່ນຳຕາມຖະໜົນຫົນທາງນັ້ນແຫຼະ ເພາະວ່າດຽວນີ້ມັນມີການກວດກາລັດນັ້ນລັດນີ້ໄປຈັ່ງຊັ້ນເດ້ ດຽວນີ້ນະ ມັນກໍຈັກເປັນອັນນັ້ນ ແຕ່ວ່າເຮົາກໍບໍ່ຮູ້ວ່າເປົ້າໝາຍຂອງເພິ່ນຫັ້ນ ເພິ່ນມີເປົ້າໝາຍແນວໃດ ເພິ່ນລັດບ່ອນທີ່ເຂົາເຈົ້າບໍ່ນຶກບໍ່ຝັນວ່າເຂົາຊິໄປລັດຫັ້ນນະ. ບາງເທື່ອມັນລະເປັນອັນນັ້ນ ອັນນີ້ນີ້ກໍເປັນຈຳນວນໜຶ່ງ ແຕ່ຈັ່ງຊັ້ນນີ້ ອັນນີ້ແມ່ນຖືວ່າປະຊາຊົນກໍມີຫາງສຽງສະເໜີມາແນວນັ້ນເນາະ. ຈັ່ງຊັ້ນຂ້າພະເຈົ້ານີ້ຢາກຂໍມີຄຳເຫັນແລກປ່ຽນແນວນັ້ນເນາະ ຂໍຂອບໃຈ. ແລ້ວບັນຫາທີສອງນີ້ ຫາງສຽງຂອງສັງຄົມຍັງຈົ່ມກັບເຈົ້າໜ້າທີ່ແຕ່ເຮົານີ້ ໃນການບໍລິຫານຮັບໃຊ້ປະຊາຊົນນີ້ ຍັງບໍ່ທັນວ່າເປັນຕຳຫຼວດຂອງປະຊາຊົນ. ທຸກສິ່ງທຸກຢ່າງແລະ ແມ່ນຖືວ່າປະຊາຊົນຜິດໜ້ອຍໜຶ່ງ ກໍແມ່ນມີແຕ່ອາໄສໃນການປັບໃໝ ບໍ່ມີການສຶກສາອົບຮົມ ເຂົາເວົ້ານັ້ນນະ ນັບທັງການກວດກາເອກະສານຕ່າງໆ ປັບໃໝໃສ່ໂທດ ແລ້ວບໍ່ມີວ່າ ໂອ້ ດຽວນີ້ນີ້ ພໍ່ເປັນພໍ່ ຫຼືເປັນແມ່ນີ້ນີ້ ເຈົ້າຢູ່ບ້ານນອກບ້ານນາມານີ້ນີ້ ມັນຕ້ອງມີເອກະສານບໍ່ ເວົ້າເລື່ອງແລ່ນລົດແລ່ນລາງບໍ່ ຫຼືວ່າຜິດກົດຈະລາຈອນອັນນັ້ນອັນນີ້ຫັ້ນນະ ແລ້ວແມ່ນເຂົາເຈົ້າກໍສົ່ງຂ່າວວ່າ ມີແຕ່ປັບໃໝເທົ່ານັ້ນ ບໍ່ມີການສຶກສາອົບຮົມ. ປັບໃໝນີ້ກໍທຳອິດກໍເວົ້າຫຼາຍ ແລ້ວກໍຫຼຸດລົງ ຫຼຸດລົງ ຈົນເຮີໄດ້ນະ ມັນເປັນແນວນັ້ນນະ. ອັນນີ້ຍັງມີຫາງສຽງຂອງສັງຄົມ. ຈັ່ງຊັ້ນແນວນີ້ກໍຢາກສະເໜີໃຫ້ທາງອົງການໄອຍະການນີ້ ຕ້ອງໄດ້ຕິດຕາມກວດກາ ເພາະວ່າສິດໜ້າທີ່ຂອງເຈົ້າໄອຍະການນີ້ ຕ້ອງໄດ້ຕິດຕາມກວດກາເຈົ້າໜ້າທີ່ໃນການປະຕິບັດພາລະບົດບາດສິດໜ້າທີ່. ອັນນີ້ມັນຖືວ່າມັນບໍ່ແມ່ນວ່າອັນນັ້ນ ອັນນີ້ມັນຢູ່ນຳຕາມຖະໜົນຫົນທາງນັ້ນແຫຼະ ເພາະວ່າດຽວນີ້ມັນມີການກວດກາລັດນັ້ນລັດນີ້ໄປຈັ່ງຊັ້ນເດ້ ດຽວນີ້ນະ ມັນກໍຈັກເປັນອັນນັ້ນ ແຕ່ວ່າເຮົາກໍບໍ່ຮູ້ວ່າເປົ້າໝາຍຂອງເພິ່ນຫັ້ນ ເພິ່ນມີເປົ້າໝາຍແນວໃດ ເພິ່ນລັດບ່ອນທີ່ເຂົາເຈົ້າບໍ່ນຶກບໍ່ຝັນວ່າເຂົາຊິໄປລັດຫັ້ນນະ. ບາງເທື່ອມັນລະເປັນອັນນັ້ນ ອັນນີ້ນີ້ກໍເປັນຈຳນວນໜຶ່ງ ແຕ່ຈັ່ງຊັ້ນນີ້ ອັນນີ້ແມ່ນຖືວ່າປະຊາຊົນກໍມີຫາງສຽງສະເໜີມາແນວນັ້ນເນາະ. ຈັ່ງຊັ້ນຂ້າພະເຈົ້ານີ້ຢາກຂໍມີຄຳເຫັນແລກປ່ຽນແນວນັ້ນເນາະ ຂໍຂອບໃຈ.